ຄລິບນີ້ຈະມາພາໄລ່ຫຍິບຊີ້ນຫົວກອຍເນາະ ວ່າຈະເອົາຫົວກອຍນີ້ໃຫ້ມັນພໍດີງາມ ເອົາສ່ຳໃດແມ່ເນາະ ເຮົາຈະເຮັດແນວໃດ ມີວິທີການແນວໃດ ແມ່ໜູຈະມາພາໄລ່ໂດຍປຶ້ມຫົວນີ້ເດີທຸກຄົນເດີ. ສຳລັບຊີ້ນທີ່ມາແບບນີ້ເນາະ ຈະມີທັງຕໍ່ຕີນ ແລ້ວກະຕໍ່ຫົວເນາະ. ເຮົາຈະຕໍ່ຕີນສາກ່ອນທຸກຄົນ ເຮົາຕໍ່ຕີນກ່ອນແລ້ວລຽບຮ້ອຍ ເຮົາຈະມາຕັດລ່າມ ແລະ ເຮົາຈະມາຕັດລ່າມ ແລ້ວເຮົາຈະມາເບິ່ງຕາມປຶ້ມຫົວນີ້ ຄືມັນຈະມີເນາະ ໃນສາລະບານຈະມີບອກໃຫ້ຊີ້ນຫົວກອຍເນາະ ການຫຍິບຊີ້ນຫົວກອຍຢູ່ໜ້າທີ 38 ເນາະ ເຮົາກໍຕາມໄປເລີຍຈ້າ ໜ້າທີ 38. ນີ້ໜ້າທີ 38 ເນາະ ການຫຍິບຊີ້ນຫົວກອຍ. ອັນນີ້ຄືຂີດຫົວກອຍເດີທຸກຄົນເດີ ຄືຂີດຫົວກອຍ ແລະກະວິທີຄິດໄລ່ເນາະ ເຮົາຈະເອົາໂຕນີ້ກໍໄດ້ ຫຼືວ່າເຮົາຈະມາເອົາໂຕພີ້ກໍໄດ້ເດີທຸກຄົນເດີ. ນີ້ມັນຈະເຂົ້າໃຈງ່າຍກວ່າໂຕນີ້ເນາະ. ນີ້ ອັນນີ້ຄືຮູບ ຮູບເຮົາຈະໃສ່ແບບຕົວຈິງເລີຍ ແບບຊີ້ເນາະ. ນີ້ເຮົາຈະມາໄລ່ຕາມນີ້ເລີຍ. ອັນນີ້ຄືວິທີທີ່ເຮົາຈະຕັດຫົວກອຍເນາະ ເຮົາຈະຕັດຫົວກອຍ ໜຶ່ງ ຢາກໄດ້ຫົວກອຍໃຫຍ່ເນາະ ໃຫ້ລົບ 6 ນິ້ວ ນີ້ແຫຼະ. ຖ້າຢາກໄດ້ຫົວກອຍນ້ອຍ ເຮົາກໍລົບລົງມາເນາະ ເຮົາກໍລົບລົງມາ. ຫົວກອຍນີ້ຈະໃຫ້ງາມກໍຄືຢູ່ທີ່ ຖ້າຄົນບໍ່ສູງປານໃດ ແມັດ 50 ເນາະ 50 ຕົ້ນໆລົງມາທຸກຄົນ ເຮົາຈະເອົາຢູ່ທີ່ 5 ນິ້ວ ຫຼື 5 ນິ້ວເຄິ່ງເນາະ. ຖ້າວ່າຄົນສູງແມັດ 60 ຂຶ້ນໄປ ເຮົາຈະເອົາ 6 ແບບນີ້ນະທຸກຄົນ. ເຮົາຈະບໍ່ເອົາຕາຍຕົວເນາະ ແລ້ວແຕ່ມັກ ແລ້ວແຕ່ມັກ ເຮົາມັກນ້ອຍມັກໃຫຍ່ສ່ຳໃດ ແລ້ວແຕ່. ບາດນີ້ວິທີຄິດໄລ່ເນາະທຸກຄົນເນາະ ຢາກໄດ້ຫົວກອຍນ້ອຍກໍລົບ 5 ຢາກໄດ້ຫົວກອຍໃຫຍ່ກໍລົບ 6 ເນາະ. ແລ້ວເຮົາກໍຕັດຄວາມຍາວແບບຊີ້ ເຮົາມາເບິ່ງເອົາແບບຊີ້ເລີຍເດີທຸກຄົນເດີ ຕາມປຶ້ມເນາະ. ເຮົາຈະມາແທກຄວາມລ່າມ ນີ້ ອັນນີ້ຄືແທກຄວາມລ່າມຂຶ້ນມາເນາະທຸກຄົນ ແທກຄວາມລ່າມຂຶ້ນມາໄດ້ເທົ່າໃດເດີ ແລ້ວລົບ ນີ້ ຄວາມລ່າມ ອັນນີ້ເຮົາແປະທັງຕີນຂຶ້ນມາເລີຍ. ຄວາມລ່າມຂອງລູກຄ້າຜືນນີ້ 31 ທຸກຄົນ ຄວາມລ່າມຂອງລູກຄ້າຢູ່ນີ້ເນາະ 31. ບາດນີ້ລູກຄ້າແມັດ 50 ປາຍໆ ເກືອບແມັດ 60 ເນາະ ແມ່ໜູຈະເອົາຢູ່ທີ່ຫົວກອຍຢູ່ທີ່ 5 ນິ້ວເດີທຸກຄົນເດີ. ນີ້ ຫົວກອຍຈະຢູ່ນີ້ເນາະ ຢູ່ນີ້ ສະແດງວ່າຄວາມຍາວຂອງຊີ້ນໂຕນີ້ຕ້ອງເປັນ 26 ເນາະ ຕ້ອງເປັນ 26 ແລ້ວເຮົາຈະບວກເພື່ອຫຍິບອີກເຄິ່ງນິ້ວ. ເຮົາຈະມາອ່ານເອົາໜ້ານີ້ເລີຍກໍໄດ້ນີ້ ໜ້າທີ 38 ນີ້ ຖ້າຜູ້ໃດບໍ່ເຂົ້າໃຈເນາະທຸກຄົນ ກໍຄືຫົວກອຍພໍດີງາມແມ່ນຄົນແມັດເທົ່ານັ້ນເທົ່ານີ້ເນາະ ແມ່ໜູກໍຈະບອກເນາະ ຄົນສູງເທົ່ານັ້ນເອົາເທົ່າໃດ. ວິທີຕັດຄວາມລ່າມແມ່ນເອົາລົບໃຫ້ 5.4 ເນາະທຸກຄົນ ກໍຄືລ່າມ 29 ເຄິ່ງນີ້ ລ່າມ 29 ເຄິ່ງ ລົບໃຫ້ເທົ່ານັ້ນເທົ່ານີ້ເນາະ ເຫຼືອເທົ່ານັ້ນເທົ່ານີ້ ແລ້ວເຮົາຈະໄດ້ຄວາມຍາວເທົ່ານັ້ນ ຕາມນີ້ເລີຍເນາະ. ເອົາຄວາມຍາວແທກລົງໄປ ແລ້ວມາລົບໃຫ້ 5 ຕາມທີ່ແມ່ໜູບອກເລີຍທຸກຄົນ. ແລ້ວໄດ້ເທົ່າໃດແລ້ວເຮົາຕັດ ຕັດແລ້ວກໍເອົາຫົວກອຍມາແທກໃສ່ ກໍຄືຄວາມຍາວຂອງລູກຄ້າ 31 ຢູ່ນີ້ ເຫັນບໍ່? ເຮົາຈະພັບເຊືອກແມັດໂຕປາຍມັນນີ້ຂຶ້ນມາ ເພາະວ່າເຮົາຢາກໄດ້ຫົວກອຍນີ້ 5 ນິ້ວເຄິ່ງ ເຮົາຈະລົບຢູ່ທີ່ໂຕນີ້ເດີທຸກຄົນເດີ ລົບ 5 ເນາະ ນີ້ລົບ 5 ລົບຄວາມຍາວຂອງຊີ້ນ ຄວາມຍາວຂອງຊີ້ນ 28 ເຮົາກະເອົາເຊືອກແມັດນີ້ມາລົບໃຫ້ 28 ຢູ່ນີ້ ເຫັນບໍ່? ເອົາເຊືອກແມັດມາລົບໃຫ້ນີ້ເນາະ ລົບ 5 ລົບ 5 ເຄິ່ງ ລົບ 6 ເນາະ ເຮົາເອົາແລ້ວແຕ່ຕາມໃຈເດີທຸກຄົນເດີ. ຖ້າບໍ່ເຂົ້າໃຈໄປຖາມແມ່ໜູໄດ້ເນາະ ຜູ້ໃດບໍ່ເຂົ້າໃຈ. ອັນນີ້ຄວາມຍາວຂອງລູກຄ້າ 31 ນີ້ 31 ລົບໃຫ້ 5 ນິ້ວ ເຮົາຈະໄດ້ຫົວກອຍຍາວຢູ່ທີ່ 5 ນິ້ວເຄິ່ງເດີທຸກຄົນເດີ ເຂົ້າໃຈເດີ. ເພາະວ່າເຮົາຕັດນີ້ ແລ້ວບັດເຮົາໄປຫຍິບມັນຈະລົງມາພີ້ເນາະ ແລ້ວໂຕນີ້ຂຶ້ນໄປມັນຈະເປັນຫົວກອຍເນາະ ແບບຊີ້ທຸກຄົນເດ້ ແບບຊີ້ເລີຍ. ມັນຈະໄດ້ຫົວກອຍແບບຊີ້ນີ້ 31 ເນາະ. ບັດເຮົາຕັດຄວາມຍາວອີກ ມັນກໍຈະເປັນ 31 ເຄິ່ງເດ້. ນີ້ມັນກໍຈະເຫຼືອຢູ່ປະມານນີ້ເນາະ ເຫຼືອປະມານນີ້ເດີ. ເຮົາກໍຈະຕັດ ສະແດງວ່າເຮົາຈະໄດ້ຄວາມຍາວຊີ້ນຜືນນີ້ຂອງຜືນສິ້ນເນາະ ເຮົາຈະໄດ້ຢູ່ທີ່ 26 ນິ້ວ ແລ້ວເຮົາກໍແທກ 26 ນິ້ວໄປ ແລ້ວກໍຕັດອອກ. ເຮົາກໍຕັດເອົາເລີຍເນາະ ໂຕນີ້ເພື່ອເຮົາທີ່ຈະຕໍ່ຫົວກອຍໃສ່. ຫົວກອຍເຮົາຢາກໃຫ້ມັນແໜ້ນມັນທົນເນາະ ບໍ່ຢາກໃຫ້ມັນຫຼຸດເນາະ ເອົາແຄມແພເດີ. ເຮົາຈະເອົາແຄມແພເນາະ ເຮົາຈະເອົາແຄມແພ ເພາະວ່າໃຫ້ມັນໝັ້ນເນາະ. ໂຕນີ້ມັນບໍ່ແມ່ນແຄມແພເລີຍເດ້ ເຮົາໄປແຊັກແລ້ວຢ້ານມັນຫຼຸດເນາະ. ເຮົາຈະເອົາໂຕນີ້ມາແປະໃສ່. ຜູ້ໃດຢາກໄດ້ຫົວກອຍໜາກໍລີດເດີ ລີດຜ້າກາວອີກເທື່ອໜຶ່ງເດີທຸກຄົນເດີ ແລ້ວແຕ່ຄວາມມັກເນາະ. ຜູ້ໃດບໍ່ຢາກລີດກໍໄດ້ ຜູ້ໃດຢາກລີດກໍໄດ້ ເນັ້ນລີດຜ້າກາວອີກຊັ້ນໜຶ່ງກໍໄດ້ເນາະ ມັນຈະງາມ. ເພາະວ່າຜືນຂອງສິ້ນນີ້ມັນໜາ ແຕ່ວ່າຫົວກອຍນີ້ບໍ່ໜາປານໃດ. ບັດນີ້ເຮົາມາແປະໃສ່ກັນພຽງໆ ແລ້ວກໍຫຍິບໄປເລີຍເນາະ ປະມານເຄິ່ງນິ້ວ. ເຮົາຈະຕໍ່ໄປໃຫ້ສຸດເລີຍເດີ. ນີ້ສຸດແລ້ວເຮົາກໍອອກ ແລ້ວເຮົາກໍມາແຊັກຈ້າ ແຊັກໄປຈົນສຸດເລີຍ ແຊັກໄປຈົນສຸດແບບນີ້. ຜູ້ໃດຢາກແຊັກແຍກກໍໄດ້ເດີທຸກຄົນເດີ ຫຼືວ່າຜູ້ໃດ ຖ້າແຊັກແຍກກໍຄືແຊັກສາກ່ອນເນາະ ຈັ່ງມາເອົາໃສ່ ຫຼືວ່າຢາກແຊັກຕິດກັນແບບນີ້ກໍໄດ້ ແມ່ໜູແຊັກຕິດກັນແບບນີ້ຈ້າ. ແລ້ວເຮົາຈະນຳມາລີດອີກເທື່ອໜຶ່ງເນາະ ຄືລີດແບບຊີ້ນີ້. ສຳລັບຊີ້ນຫົວກອຍເນາະ ມີຕີນ ຕໍ່ຕີນແບບຊີ້ເຮົາກໍຈະເອົາລາຄາໜຶ່ງ ຕໍ່ແຕ່ຕີນຊື່ໆເຮົາກໍຈະເອົາລາຄາໜຶ່ງເດີທຸກຄົນເດີ. ເພາະວ່າອັນໂຕມີຕີນມັນກໍຈະຍາກກວ່າເນາະ ເຮົາກໍຕ້ອງໄດ້ເພີ່ມລາຄາ. ເຮົາຈະລີດໄປໃນນີ້ຈົນສຸດເດີທຸກຄົນເດີ ລີດອອກໃຫ້ມັນລຽບງາມສາກ່ອນເນາະ ຈັ່ງໄປຂີດເກັບ ຈັ່ງໄປຕັດຄວາມຍາວອີກເທື່ອໜຶ່ງ ແລ້ວກໍຈັ່ງໄປໄລ່ເກັບປົກກະຕິ. ຫຼັງຈາກເຮົາລີດແລ້ວລຽບຮ້ອຍເນາະ ເຮົາກໍຈະເອົາເຂັມໝຸດມາຂັດກັນອີກເທື່ອໜຶ່ງ ແລ້ວກໍມາຕັດຄວາມຍາວໄດ້ເລີຍທຸກຄົນ. ກໍຄືເຮົາຈະແທກຈາກລຸ່ມຂຶ້ນມາເນາະ ບັດນີ້ກໍຄວາມຍາວລູກຄ້າຢູ່ທີ່ 31 ເຫັນບໍ່? ເຮົາກໍຈະໄດ້ເອົາຢູ່ 31 ເຄິ່ງ ເພື່ອຫຍິບເນາະ ເຫັນບໍ່? ກໍຈະງາມເລີຍເນາະ ຈະງາມເລີຍ ຕາມນີ້ເລີຍເດີທຸກຄົນເດີ. ມັກຫົວກອຍນ້ອຍຫົວກອຍໃຫຍ່ເນາະ ຝາກໄວ້ໃນປຶ້ມສອນຫຍິບສິ້ນ ຜູ້ໃດທີ່ຢາກເປັນທຸກຄົນ ອັນນີ້ສຳຄັນແທ້ໆເລີຍເນາະ ຄືຫຍິບສິ້ນເປັນເປະງາມແນ່ນອນ ຖ້າຕັ້ງໃຈ. ແລ້ວກໍຝາກໄວ້ສະບູດີສິວເດີ ຜູ້ໃດຢາກໄດ້ທຸກຄົນ ດີສິວ ສິວກ້ຽງສິວຫາຍແນ່ນອນຈ້າ ແບຣນ M9 ເນາະ. ແລ້ວກໍໂຕນີ້ຄືໂຕຕັດອອກເນາະ ໂຕນີ້ກໍຄືໂຕທີ່ອັນຈະໄປຫຍິບ ແລ້ວບັດນີ້ກໍໄດ້ທຸກຄົນ ໂຕນີ້ຈະເປັນໂຕຜືນສິ້ນເລີຍເນາະ. ບັດນີ້ຂຶ້ນມາແບບຊີ້ນະ ຈະເປັນຜືນສິ້ນເລີຍ ແລ້ວເຮົາກໍຈະໄປໄລ່ເກັບປົກກະຕິ. ກ່ອນຈະໄປໄລ່ເກັບສຳຄັນເດີທຸກຄົນເດີ ເຊັກເບິ່ງທັງຕີນກັບທັງຫົວກ່ອນເນາະ ວ່າມັນພໍກັນບໍ່. ອັນນີ້ແມ່ໜູແທກເບິ່ງແລ້ວເນາະ ທັງຕີນມັນກວ້າງກວ່າ ແມ່ໜູກໍເລີຍຈະມາຈັດ ມາຕັດເຈນໃຫ້ມັນພໍກັນແບບຊີ້ ແລ້ວເຮົາກໍໄປໄລ່ເກັບ. ຈະເອົາສູດເຄື່ອງກາງສິ້ນເປັນແບບເດີ ຈະເອົາຕາມປຶ້ມນີ້ເລີຍເນາະ ກໍຄືເຮົາຈະຂີດໄວ້ສາກ່ອນ. ເບິ່ງ ເຮົາຈະເອົາສີຊອກທີ່ມັນຕ່າງກັນແດ່ຈັກໜ້ອຍ ເອົາໂຕນີ້ ນີ້ ຂີດໄວ້ນີ້ເນາະ ກໍຄືເຮົາຈະເອົາເຄື່ອງກາງສິ້ນເປັນແບບ. ຫຼັງຈາກນັ້ນເຮົາຂີດໄວ້ແລ້ວ ເຮົາກໍຄຶ່ງອອກ ຄຶ່ງອອກແລ້ວກໍເຮົາຈະຂີດເສັ້ນກາງກົ້ນເລີຍ ແບບຊີ້ທຸກຄົນ. ງ່າຍໆເດີທຸກຄົນເດີ ງ່າຍເດີ ບໍ່ຕ້ອງຍາກ. ນີ້ເນາະ ບ່ອນຂີດຈາດຊື່ໆເນາະ ເອົາຊື່ໆນີ້ທຸກຄົນ. ໂຕນີ້ຈະໄດ້ເປັນເສັ້ນຮອງກາງກົ້ນເດີທຸກຄົນເດີ. ແລ້ວບັດນີ້ ອັນນີ້ນີ້ ໃຫ້ມາເບິ່ງຢູ່ໜ້າທີໜຶ່ງເນາະ ໜ້າທີໜຶ່ງທຸກຄົນ ຊອກຫາເສັ້ນຮອງກາງກົ້ນ ກໍຄືເອົາເຄື່ອງກາງສິ້ນເປັນແບບເນາະ ໝາຍເລກໜຶ່ງ. ໝາຍເລກສອງ ເອົາທ້າຍຫານໃຫ້ສີ່ທຸກຄົນ ທ້າຍເທົ່າໃດມາຫານໃຫ້ສີ່ເນາະ ທ້າຍເທົ່າໃດກໍແລ້ວແຕ່ຫານໃຫ້ສີ່. ຂອງແມ່ໜູທ້າຍ ຂອງລູກຄ້າແມ່ໜູທ້າຍ 36 ເຄິ່ງເນາະ ຈະໄດ້ຢູ່ເກົ້າປາຍໆທຸກຄົນ ເພາະວ່າຫານໃຫ້ສີ່ເນາະ 32 33 34 35 36 36 ເຄິ່ງ ເກົ້າກັບຂີດໜຶ່ງ ແທກຈາກເສັ້ນຮອງກາງກົ້ນອອກມາເນາະ. ໃນປຶ້ມກໍບອກໃຫ້ລະອຽດໄປຕາມນີ້ເລີຍທຸກຄົນ ແທກຈາກເສັ້ນຮອງກາງກົ້ນອອກມາ ແລ້ວແທກທາງຊ້າຍ ແລ້ວກໍມາແທກໄປທາງຂວາເນາະ ແທກທາງຂວາ ແລ້ວກໍແທກໄປຊ້າຍແບບນີ້ເນາະ. ຫຼັງຈາກເຮົາໄດ້ເສັ້ນໂຕນີ້ແລ້ວເນາະ ຂັ້ນຕອນທີສາມ ຊອກກົ້ນຫ່າງທຸກຄົນ ກໍຄືແທກອອກຈາກເສັ້ນຮອງກາງກົ້ນ. ກົ້ນຫ່າງຈະເອົາຕາມທ້າຍເດີ ທ້າຍກວ້າງເຮົາເອົາກວ້າງ ທ້າຍຫ້ອມເຮົາເອົາຫ້ອມເນາະ. ອັນນີ້ສຳລັບ ອັນນີ້ແອວທ້າຍ 36 ປາຍໆ ແມ່ໜູຈະເອົາເຈັດ ກໍຄືຂ້າງລະສາມ ຂ້າງນີ້ສາມເຄິ່ງເນາະ ຂ້າງນີ້ກໍສາມເຄິ່ງ ແທກອອກຈາກຈຸດເກົ່າທຸກຄົນ ນີ້ ສາມເຄິ່ງ. ບັດນີ້ ຜູ້ໃດທີ່ບໍ່ເປັນແທ້ໆ ມືໃໝ່ແທ້ໆ ໃຫ້ຂີດໄວ້ເນາະ ເພື່ອກັນຄວາມຫຼົງທຸກຄົນ. ບັດນີ້ສຳລັບການຊອກຫົວເກັດຂອງທຸກໆໄຊເນາະ ຂັ້ນຕອນທີສີ່ ແມ່ນໃຫ້ໄປເບິ່ງຢູ່ໜ້າທີເຈັດທຸກຄົນ. ເຮົາກໍເປີດມາເລີຍໜ້າທີເຈັດ ໜ້າທີເຈັດແມ່ນເອົາທ້າຍລົບໃຫ້ແອວໄດ້ເທົ່າໃດ ແລ້ວໃຫ້ເບິ່ງຕາມນັ້ນທຸກຄົນ. ທ້າຍລົບແອວລຶ້ງກັນ 9 ນິ້ວ ໃຫ້ເບິ່ງເອົານີ້ເນາະ ທ້າຍລົບແອວລຶ້ງກັນ 6 ນິ້ວເຄິ່ງ ເອົາເບິ່ງຕາມນີ້ເນາະ ລຶ້ງກັນເທົ່າໃດໃຫ້ເບິ່ງຕາມນີ້. ໂຕນີ້ຈະມີຢູ່ຄົບໄຊເລີຍເດີທຸກຄົນເດີ ສຳລັບຢູ່ໃນນີ້ເດີ ເອົາທ້າຍລົບແອວ. ສຳລັບຂອງແມ່ໜູເນາະ ແອວ 27 ທ້າຍ 36 ເຄິ່ງ ທ້າຍ 36 ເຄິ່ງ ລຶ້ງກັນຢູ່ 9 ນິ້ວເຄິ່ງ ກໍຄືແມ່ໜູຈະເອົາຕາມປຶ້ມເລີຍຈ້າ ກໍຄືໝາຍເລີຍ ນີ້ ນີ້ເນາະ ແທກຈາກນີ້ອອກມາ ຈາກນີ້ອອກມາ ເສັ້ນໃຈກາງມັນເນາະ. ບັດນີ້ເກັດກົ້ນເອົາເທົ່າໃດ? ເມື່ອກີ້ນີ້ເກັດຂ້າງເນາະ ເກັດຂ້າງຂວາ ເກັດຂ້າງ ບັດນີ້ເກັດກົ້ນ ເກັດກົ້ນຂ້າງນັ້ນຂ້າງນີ້ ເກັດກົ້ນມັນກໍມີສອງ ເກັດຂ້າງກໍມີສອງ ເຮົາກໍເອົາເລີຍທຸກຄົນ ຕາມໃນນີ້ເລີຍເນາະ. ໃນນີ້ກໍຈະມີ ສຳລັບວິທີຂີດເກັດເນາະ ໜ້າເມື່ອກີ້ນີ້ກໍມີໃຫ້ບອກໃຫ້ເສັ້ນໃດເສັ້ນໃດທຸກຄົນ ຄົບເບິດ. ແລ້ວກໍຈະມີບອກໃຫ້ເດີທຸກຄົນເດີ ຄວາມຍາວຂອງເກັດເນາະ ເກັດມີຈັກເກັດ ນີ້ ເກັດຈະມີຢູ່ຫົກເກັດ ເກັດໜ້າຈັກເກັດ ເກັດກົ້ນຈັກເກັດ ເກັດຫຼັງຈັກເກັດເນາະ ກໍຈະມີບອກໃຫ້ ຈະມີຄວາມຍາວຂອງເກັດ ຄວາມຍາວຂອງທ້າຍເກັດກົ້ນທຸກຄົນ ເສັ້ນມັນຫຍັງຕ່າງໆ ກໍຈະແນະນຳໃຫ້ຢູ່ນີ້ເນາະ. ກໍບອກເລີຍ ເຫັນບໍ່ ມັນກໍຈະເປັນຕາມນີ້ເລີຍເນາະທຸກຄົນເນາະ ມັນກໍຈະງ່າຍແບບຊີ້ເລີຍເດີ. ໂຕນີ້ແມ່ນແອວ 31 ທ້າຍ 42 ເນາະ ຄວາມຍາວເທົ່າໃດ ນຸ່ງຂວາໄປຊ້າຍ ໂຕນີ້ກວ້າງເທົ່າໃດ ມີຄົບ ມີບອກໃຫ້ເນາະ ອັນໂຄ້ງຫົວເທົ່າໃດ ມີບອກໃຫ້ທຸກຄົນ. ແອວ 25 ທ້າຍ 35 ເຄິ່ງເນາະ ຄວາມກວ້າງເທົ່າໃດ ແລ້ວ ລ້ວກະຄຸ້ມຫົວເທົ່າໃດກໍມີບອກໃຫ້ຄືກັນທຸກຄົນ ຫົວເກັດຫົວກອກເອົາເທົ່າໃດເນາະ L27 ໄທ 36 ເອົາເທົ່າໃດກໍເອົາຕາມນີ້ກໍໄດ້ເນາະ. ເຫັນບໍ່ ກໍຈະງ່າຍ ຈະມີຄວາມກວ້າງໃຫ້ ການຄຸ້ມຫົວໃຫ້ ວິທີເຂົ້າຫົວໃຫ້ ແມ່ນຫຍັງຕ່າງໆໃຫ້ເບິດເດີ. ຜູ້ໃດສົນໃຈຢາກໄດ້ກໍສັ່ງໄດ້. ສຳລັບການໂຄ້ງຫົວກໍຈະມີໃຫ້ຄົບເນາະ ແອວເທົ່າໃດເທົ່າໃດ ໂຄ້ງເທົ່າໃດມີໃຫ້ ວິທີເຂົ້າຫົວມີໃຫ້ເບິ່ງເນາະ ຂັ້ນຕອນຕ່າງໆ ທຸກຄົນ ລະອຽດເນາະ. ສົນໃຈກໍເອົາໄປຮຽນໄດ້ ຊ່ວງນີ້ເນາະ ເດືອນ 9 ເດືອນ 10 ຍັງບໍ່ທັນອອກພັນສານີ້ ເໝາະໃນການຮຽນຫຍິບເຄື່ອງເດີ ເພາະວ່າຍາມອອກພັນສາແລ້ວເນາະ ງານຈະຫຼາຍທຸກຄົນ ລູກຄ້າຈະຫຼາຍ ໃນຊ່ວງນັ້ນເຮົາຈະຮັບງານໄດ້ເດີ. ຝາກໄວ້ແນ່ເນາະ ຜູ້ໃດສົນໃຈ ເຫັນທາງໃດກໍສັ່ງໄດ້ເດີທຸກຄົນເດີ. ຖ້າເປັນເບີກໍ 02078158954 ເນາະ ເບີວອອກອິນ ແລ້ວກໍເບີໂທກໍເບີນີ້ເລີຍ. ຝາກໄວ້ເດີ ຜູ້ໃດຢາກໄດ້ສັ່ງໄດ້ເນາະ ສົ່ງໃຫ້ທົ່ວໂລກເດີ.